ລະໃນໂອກາດຂອງການດຳເນີນກອງປະຊຸມສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດໄດ້ມີການເຫັນດີໃນການປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນ, ເຊິ່ງຈະເລີ່ມຈັດຕັ້ງປະຕິບັດໃນເດືອນມັງກອນ 2026. ໃນວາລະກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ທີ່ສະເໜີອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຄູ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນມັງກອນ 2026, ສະເໜີພິຈາລະນາອະນຸມັດດ້ານຫຼັກການໃນການດັດແກ້ງົບປະມານປີ 2025 ແລະ ສະເໜີເອົາແຕ່ສາມໃນເກົ້າຕົວເລກຄາດໝາຍຂອງວຽກງານເງິນຕາເຂົ້າໃນມະຕິຂອງສະພາແຫ່ງຊາດ ໃນການຮັບຮອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປີ 2026 ແລະ ຕໍ່ໆໄປ ຄື ອັດຕາເງິນເຟີ້, ໜີ້ສິນທີ່ບໍ່ເກີດດອກອອກຜົນ ແລະ ຄັງສຳຮອງເງິນຕາຕ່າງປະເທດ, ກຸ່ມການນຳເຂົ້າ. ສ່ວນຫົກຄາດໝາຍທີ່ເຫຼືອແມ່ນສະເໜີບໍ່ລະບຸໃນມະຕິຂອງສະພາແຫ່ງຊາດ, ເນື່ອງຈາກໃນຫຼັກການວິຊາການ ການກຳນົດຫຼາຍຕົວຊີ້ວັດ ເພື່ອເປັນເປົ້າໝາຍໃນການດຳເນີນນະໂຍບາຍເງິນຕາອາດບໍ່ສອດຄ່ອງ ແລະ ບໍ່ມີປະສິດທິຜົນເທົ່າທີ່ຄວນ. ຕາງໜ້າຄະນະປະຈຳສະພາແຫ່ງຊາດ, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ມີບາງທັດສະນະ ແລະ ເຫັນດີໂດຍພື້ນຖານອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຄູ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນມັງກອນປີ 2026 ແລະ ອະນຸມັດດ້ານຫຼັກການໃນການດັດແກ້ງົບປະມານປີ 2025. ຕໍ່ກັບຂໍ້ສະເໜີຂອງລັດຖະບານ ໃນບົດລາຍງານຂອງລັດຖະບານ, ທ່ານນາຍົກໄດ້ມີຂໍ້ສະເໜີສາມຂໍ້ດັ່ງນີ້: ໜຶ່ງ, ຂໍອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026. ສອງ, ຂໍການພິຈາລະນາດ້ານຫຼັກການໃນການດັດແກ້ງົບປະມານປີ 2025 ເຊິ່ງລັດຖະບານໄດ້ສະເໜີສະພາແຫ່ງຊາດແລ້ວ. ຕໍ່ຂໍ້ສະເໜີສອງຂໍ້ດັ່ງກ່າວຂ້າງເທິງນັ້ນ, ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານ, ແຕ່ລາຍລະອຽດໃຫ້ສືບຕໍ່ຄົ້ນຄວ້າ ແລະ ມີຄຳເຫັນຕໍ່ກອງປະຊຸມຄັ້ງນີ້. ຕໍ່ກັບການປັບປຸງດັດຊະນີເງິນເດືອນນີ້, ທ່ານ ແດງ ປະທຸມທອງ ສະມາຊິກສະພາແຫ່ງຊາດເຂດ 18 ແຂວງໄຊສົມບູນ ສະແດງຄວາມເຫັນດີ ແລະ ເຊື່ອວ່າລັດຖະບານຈະມີການຈັດສັນປັນສ່ວນເງິນແຕ່ລະບ້ວງເປັນຢ່າງດີ ເພື່ອໃຫ້ສາມາດບໍລິຫານໄດ້ຕາມແຜນການ. ສະເໜີຂອງລັດຖະບານວ່າຢາກເພີ່ມເງິນເດືອນ, ອັນນີ້ຂ້າພະເຈົ້າບໍ່ຂັດຂ້ອງວ່າລັດຖະບານຕ້ອງຮູ້ວ່າເງິນທີ່ບໍລິຫານມາແລ້ວປະເທດນີ້ມີອັນໃດ, ອັນໃດເປັນສ່ວນແຮ່ໄວ້ເພື່ອພັດທະນາ, ອັນໃດໄວ້ສຸກເສີນ, ອັນໃດໄວ້ຊິແກ້ວຽກຈຳເປັນ, ວຽກລົງທຶນ, ອັນໃດຊິມາເປັນເງິນເດືອນ. ຂ້າພະເຈົ້າເຊື່ອວ່າເພິ່ນມີແລ້ວຕິ ເພິ່ນຈັ່ງກະແນວນີ້ ຂ້າພະເຈົ້າເຫັນດີນຳ. ສະພາແຫ່ງຊາດຊຸດນີ້ພວມພິຈາລະນາ ແລະ ຄົ້ນຄວ້າຢ່າງລະອຽດ ແລະ ຮອບຄອບ ເພື່ອຮັບປະກັນໃນການຈັດຕັ້ງປະຕິບັດທີ່ມີປະສິດທິຜົນ.